ໂອເຄ ສວຍ. ໂອເຄ ການບໍລິຫານງົບ 10 ຫຼຽນ ຫຼືວ່າ 10 USDT ນີ້ເຮັດແບບໃດເນາະ ເພື່ອໃຫ້ເຮົາສາມາດສ້າງກຳໄລຈາກຕະຫຼາດໄດ້? ໜຶ່ງ ຕັ້ງເປົ້າໝາຍກຳໄລ ຫຼືວ່າ take profit ເນາະ ເກັບ 20% ຂອງຕົ້ນທຶນ, 20% ຂອງ 10 ຫຼຽນກໍຄືຢູ່ທີ່ 2 ຫຼຽນ, ເກັບ 20% ຕໍ່ໜຶ່ງຮອບ, ມື້ໜຶ່ງເກັບສາມຮອບເນາະ, ຮອບລະ 2 ຫຼຽນ, ສາມຮອບກໍຄື 6 ຫຼຽນຕໍ່ມື້ເນາະ. ອັນນີ້ເປັນເປົ້າໝາຍກຳໄລ. ຕໍ່ມາເປົ້າໝາຍເສຍ ຫຼືວ່າ stop loss ກໍລະນີທີ່ເຮົາເຂົ້າຕະຫຼາດບໍ່ໄດ້, ພາດສາມໄມ້ແມ່ນໃຫ້ຢຸດທັນທີ. ອັນນີ້ເປັນເປົ້າໝາຍເສຍ. ເປົ້າໝາຍເສຍນີ້ເປັນສິ່ງທີ່ສຳຄັນ. ຖ້າເຮົາເສຍຮອດເປົ້າແລ້ວຢຸດບໍ່ໄດ້, 10 ຫຼຽນຈະກາຍເປັນສູນເນາະ. ອັນນີ້ຕັ້ງໄວ້ເພື່ອປ້ອງກັນຕົ້ນທຶນເຮົາບໍ່ໃຫ້ມັນກາຍເປັນສູນ. ສາມ ການເດີນເງິນ. ການເດີນເງິນຕ້ອງເປັນລະບຽບ, ຕ້ອງມີແຜນເນາະ. ການເດີນເງິນເລີ່ມຕົ້ນຢູ່ທີ່ 1.1, ພາດຄູນເງິນມາ 1.2, ພາດແລ້ວຄູນເງິນມາເປັນ 2.5. ຖ້າພາດສາມໄມ້ແມ່ນໃຫ້ຢຸດທັນທີ. ຖ້າບໍ່ພາດເກີນສາມໄມ້ນີ້ ກໍຖືວ່າເຮົາຈະໄດ້ກຳໄລຕາມເປົ້າທີ່ຕັ້ງໄວ້ເນາະ. ເມື່ອວິນທຸກຄັ້ງໃຫ້ກັບມາເດີນ 1.1 ສະເໝີໄປເລື້ອຍໆເນາະ. ຖ້າເຮົາພາດສາມໄມ້ ເຮົາຈະເສຍຢູ່ທີ່ 4.8 USDT. ຕໍ່ມາ ສີ່ ກໍຄືເລືອກຕະຫຼາດທີ່ຕົນເອງຖະໜັດໃນການເຂົ້າອໍເດີເນາະ. ຄິດວ່າຕົວເອງຖະໜັດຕະຫຼາດແບບໃດ ກໍຄືເຂົ້າຕະຫຼາດນັ້ນເນາະ. ຄັນເຈີຕະຫຼາດທີ່ຕົນເອງບໍ່ຖະໜັດເນາະ, ເຈີສະວິງບໍ່ ເຈີໄຊເວ ເຮົາກໍບໍ່ຄວນເຂົ້າເນາະ. ຕໍ່ມາຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດນັ້ນໆ. ເທັກນິກນີ້ກໍສຳຄັນເນາະ. ເທັກນິກໜຶ່ງບໍ່ສາມາດໃຊ້ໄດ້ກັບທຸກຕະຫຼາດເນາະ, ຕ້ອງເລືອກເທັກນິກທີ່ມັນເຂົ້າກັບຕະຫຼາດນັ້ນໆ. ເຈີຕະຫຼາດເປັນເທຣນກໍໃຊ້ເທັກນິກທີ່ມັນເປັນເທຣນເນາະ. ຕໍ່ມາ ເທຣດຕອນທີ່ອາລົມດີ. ອັນນີ້ເປັນສິ່ງທີ່ສຳຄັນເລີຍເນາະ. ຖ້າເຮົາເທຣດຕອນທີ່ອາລົມຮ້ອນ ແນ່ນອນເນາະ ໂອກາດທີ່ຈະສະຕັອບລອສນີ້ມີສູງ. ຖ້າເທຣດຕອນທີ່ອາລົມຕົວເອງດີນີ້ ໂອກາດທີ່ເຮົາຈະເກັບກຳໄລ ຫຼືວ່າເທກໂປຣຟິດນີ້ມີສູງເນາະ. ໂອເຄ ເມື່ອເຮົາວາງແຜນລຽບຮ້ອຍແລ້ວ ຕໍ່ໄປກໍຄືເຂົ້າສູ່ການເທຣດຕົວຈິງ. ອັນນີ້ກໍເຂົ້າມາຢູ່ທີ່ໜ້າກະດານເທຣດຂອງ BX Trade ເນາະ. ຕອນນີ້ຢູ່ໃນໜ້າກຣາຟຂອງ Dogecoin ເນາະ, ເຮົາຈະເທຣດໃນກຣາຟຂອງ Dogecoin ເນາະ. ມາ ຕອນນີ້ Dogecoin ເນາະ ເບິ່ງແນວໂນ້ມໂດຍລວມເນາະ, ໂດຍລວມກໍຄືມັນກຳລັງເປັນແນວໂນ້ມຂາລົງຢູ່ເນາະ. ສຳລັບວິທີການເທຣດງ່າຍໆ ສຳລັບມືໃໝ່ເນາະ, ບໍ່ຕ້ອງວິເຄາະຍາກເນາະ. ຖ້າເຮົາເຈີແນວໂນ້ມຂາລົງແບບນີ້ໂດຍລວມເນາະ, ເຮົາກໍມີພຽງແຕ່ຂາຍຢ່າງດຽວເນາະ. ຄັນພາດກໍຖືວ່າເຮົາກະສະຕັອບລອສເນາະ, ຄັນວ່າວິນກໍຖືເຮົາຈະໄດ້ກຳໄລຕາມເປົ້າເນາະ. ເພາະວ່າຕະຫຼາດທີ່ເປັນເທຣນແບບນີ້ ໂອກາດທີ່ເຮົາຈະສາມາດສ້າງກຳໄລໄດ້ມີສູງເນາະ. ໂອເຄ ໄມ້ແລກເຮົາຈະໄປຢູ່ທີ່ 1.1 ເນາະ. ໂອເຄ ໄມ້ນີ້ບໍ່ຕ້ອງຄິດຫຍັງຫຼາຍເນາະ, ກົດຂາຍເລີຍ. ໂອເຄ ໄມ້ນີ້ຈັດຂາຍໄປເລີຍເນາະ. ພໍເຮົາເບິ່ງແນວໂນ້ມໂດຍລວມຂອງຕະຫຼາດເນາະ, ເຮົາຈະຂາຍຢ່າງດຽວເນາະ, ຂາຍຢ່າງດຽວ. ອໍເດີແລກ ຖ້າພາດກໍມີພຽງແຕ່ຄູນເງິນຂຶ້ນໄປເນາະ. ດຽວມາລຸ້ນນຳກັນ ອໍເດີແລກຂອງເຮົາຈະສາມາດລົງມາປິດໃຫ້ໄດ້ບໍ່? ໄມ້ນີ້ຈັດເຊລໄປເນາະ. ໄດ້ບໍ່? ລົງມາໄດ້ບໍ່? ໂອເຄ ຖືວ່າໄມ້ແລກເຮົາພາດໄປ ບໍ່ເປັນຫຍັງເນາະ. ເຮົາມີໂອກາດໃນການຄູນເງິນເຖິງສາມໄມ້ເນາະ. ໄມ້ນີ້ກໍຖືວ່າຂ້ອຍຈະຄູນເງິນມາເປັນ 1.2 ເນາະ. ໂອເຄ ໄມ້ນີ້ຈັດຂາຍຄືເກົ່າເນາະ, ແນວໂນ້ມຍັງລົງຢູ່ເນາະ. ອາດຈະມີການເຂົ້າມາພັກໂຕເນາະ ສອງສາມແທ່ງເນາະ. ມັນມີການພັກໂຕຫຼາຍ ຄ່ອນຂ້າງຫຼາຍເລີຍ, ເປັນແນວໂນ້ມທີ່ລົງ ແຕ່ລົງບໍ່ງາມເນາະ, ມີຂຽວມາແຊກຄ່ອນຂ້າງຫຼາຍ, ແຕ່ໂອກາດທີ່ມັນຈະປິດແດງກໍຍັງຫຼາຍກວ່າຂຽວຢູ່ເນາະ. ມາ ດຽວມາເບິ່ງນຳກັນ ອໍເດີທີສອງໃນການຄູນເງິນ ຄ່ອນຂ້າງສະວິງເນາະ, ຄ່ອນຂ້າງສະວິງ. ໂອເຄ ສວຍເນາະ, ຖືວ່າດີດລົງມາໃຫ້ເຮົາວິນເນາະ. ຖືວ່າຕອນນີ້ເຮົາກັບມາມີກຳໄລຢູ່ທີ່ 0.04 ເນາະ. ອັນນີ້ເປັນການເດີນເງິນທີ່ເຊຟຕົ້ນທຶນທີ່ສຸດເນາະ ສຳລັບມືໃໝ່. ເມື່ອວິນແລ້ວເຮົາຈະກັບມາເດີນ 1.1 ສະເໝີເນາະ, ເດີນ 1.1 ສະເໝີ. ໂອເຄ ໄມ້ນີ້ຈັດຂາຍອີກຄືເກົ່າເນາະ, ຈັດຂາຍອີກຄືເກົ່າ. ອັນນີ້ສຳລັບມືໃໝ່ເລີຍເນາະ, ເຈີແນວໂນ້ມຂາລົງກໍຄືຂາຍ ຂາຍ ຂາຍຢ່າງດຽວເນາະ, ແລ້ວ ໃຊ້ວິທີການຄູນເງິນເຂົ້າຊ່ວຍເອົາ. ສາມ ສອງ ໜຶ່ງ ໂອເຄ ສວຍ ເຫັນບໍ່? ຕອນນີ້ເຮົາມີກຳໄລຢູ່ທີ່ 1.08 ເນາະ ອີກອໍເດີດຽວເນາະ. ຖ້າວ່າອໍເດີນີ້ວິນ ກໍຖືວ່າຂ້ອຍຈະໄດ້ກຳໄລຕາມເປົ້າໃນຮອບທຳອິດເນາະ. ໂອເຄ 1.1 ເນາະ ເມື່ອວິນແລ້ວເຮົາກໍຈະເດີນ 1.1 ສະເໝີໄປເລື້ອຍໆເນາະ. ມາ ດຽວມາເບິ່ງອໍເດີນີ້. ຂະໜາດເຈີຕະຫຼາດທີ່ບໍ່ຄ່ອຍງາມປານໃດເນາະ ມີຂຽວເຂົ້າມາແຊກຫຼາຍເນາະ ແຕ່ວ່າເຮົາເທຣດຕາມແນວໂນ້ມ. ມາ ໄມ້ນີ້ຈັດຂາຍອີກເນາະ. ຖ້າວ່າໄມ້ນີ້ສາມາດລົງມາປິດແດງໃຫ້ເຮົາໄດ້ ກໍຖືວ່າເຮົາຈະໄດ້ກຳໄລຕາມເປົ້າ. ດຽວມາເບິ່ງນຳກັນວ່າອໍເດີນີ້ຈະສາມາດປິດໃຫ້ໄດ້ບໍ່. ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ຖືວ່າງາມໆເລີຍເນາະ ວິນງາມໆມາເລີຍເນາະ. ດຽວເຮົາໄປເບິ່ງສະເຕດເມັນການເທຣດເນາະໃນມື້ນີ້. History ເນາະ ໂອເຄ ຖືວ່າເຮົາກຳໄລມາຢູ່ທີ່ 2.13 ຢູ່ໃນເປົ້າໝາຍເນາະ. ອັດຕາວິນເຣດເນາະ ຢູ່ທີ່ 75%. ອອກອໍເດີໄປສີ່ອໍເດີເນາະ ອໍເດີແລກເຮົາພາດ ອໍເດີທີສອງເຮົາຄູນເງິນມາວິນ ແລ້ວກະອໍເດີທີສາມ ສີ່ ກໍຖືວິນມາສາມໄມ້ຕິດເລີຍເນາະ ຂາຍຢ່າງດຽວເນາະ. ນີ້ກໍຈະເປັນວິທີການເນາະ ການບໍລິຫານງົບ 10 ຫຼຽນ ແລ້ວກະການເຂົ້າຕະຫຼາດຕົວຈິງເນາະ. ສຳລັບມືໃໝ່ ເຮົາຄວນທີ່ຈະເຮັດແບບໃດເນາະ ວາງແຜນແບບໃດກ່ອນເທຣດເນາະ ເພື່ອເພີ່ມອັດຕາຊະນະ ເພື່ອເພີ່ມອັດຕາວິນເຣດໃນການສ້າງກຳໄລຂອງເຮົາເນາະ. ໂອເຄ ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມີສູງແຮງເນາະ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ເນາະ ຢາກເຂົ້າມາສຶກສາຮຽນຮູ້ ແຕ່ວ່າບໍ່ຮູ້ວ່າຈະເລີ່ມຕົ້ນຈາກຫຍັງເນາະ ສາມາດທັກເຂົ້າມາປຶກສາໄດ້ ຂ້ອຍພ້ອມໃຫ້ຄຳແນະນຳເນາະ.